ໂດຍ ສະບາຍດີ ສະບາຍດີ. ໂດຍ ມື້ນີ້ກໍມີໂອກາດດີອີກເນາະ ມາຫຼິ້ນນຳເພິ່ນອີກມື້ນີ້ກໍດີ ຢູ່ຖຽງນາຄືເກົ່າ ຢູ່ຖຽງນາຄືເກົ່າ ແຕ່ນາບ່ອນໃໝ່ອີກເນາະ. ນາມີຈັກບ່ອນນາ? ສອງບ່ອນນີ້ແຫຼະ ສອງບ່ອນທາງຕົວນີ້ ຕົວນີ້ແຄມທາງ. ຕົວນັ້ນກໍແຄມທາງຄືກັນເນາະ. ບໍ່ ແຕ່ໃນໜ້ອຍໜຶ່ງ 100 ແມັດ ໃນໜ້ອຍໜຶ່ງ. ຕົວນີ້ແປະທາງເລີຍ ແປະທາງໃຫຍ່ເລີຍຕົວນີ້ເນາະ. ແມ່ນ ມີໃຜສົນໃຈບໍ່? ມີໃຜສົນໃຈ. ມື້ນີ້ກໍທາງເພິ່ນກໍໄດ້ແຊັດຫາເນາະ ມີແນວຢາກປຶກສາ ມີຫຍັງຢາກປຶກສາ? ບໍ່ຮູ້ເດ້ ປຶກສາແນວໃດເນາະ ກໍບໍ່ຮູ້ແນວຊິເວົ້ານະ ຟັງໄປນີ້ແຫຼະເນາະ. ຢາກຂາຍເດີ່ນບໍ່? ຢາກຂາຍເດີ່ນນາບໍ່? ດິນຕົວນີ້ແຫຼະຊິປົດອອກ ພໍໄດ້ເຮັດເງິນ ໄດ້ເງິນເຮັດບຸນເຮັດທານນຳເພິ່ນວ່າ. ໂອ້ ຄັນພໍເປັນໄປໄດ້ ມັນຍັງຄະນິງໃນໃຈຢູ່. ແມ່ນ ຢາກເຮັດບຸນນັ້ນໃຫ້ຜົວຫັ້ນລະວະ? ແມ່ນ ເຮັດບຸນໃຫ້ຜົວຫັ້ນແຫຼະ ຈະປົດອອກບ່ອນໜຶ່ງ. ນາເຮົາມີສອງບ່ອນເດ້ ນາກໍແມ່ນ ດິນປຸກສ້າງກໍແມ່ນ. ຊິວ່ານາກໍແມ່ນ ຊິວ່າເດີ່ນກໍແມ່ນເນາະ ເພາະວ່າຄົນປູກເຮືອນກໍຫຼາຍນຳນີ້ເນາະ. ແມ່ນ ດິນເຮົາຢູ່ກາງ ເຮືອນເຂົານີ້ ເຮືອນເຂົາ. ດິນເຮົາຢູ່ກາງ ແຄມທາງ. ເປັນຈັ່ງໃດ ໝໍທ້ວງໝໍຕື່ນບໍ່ ຈຶ່ງວ່າຢາກເຮັດບຸນນີ້ນະ? ກໍເພິ່ນທ້ວງແດ່ ເຮົາກໍຢາກເຮັດໃຫ້ເພິ່ນແດ່ ເຮັດແລ້ວຍັງຢາກເຮັດອີກ. ບາງເທື່ອມີເນື້ອຄູ່ນຳເພິ່ນ. ຢ້ານວ່າຍັງຂອງຍັງຄາຕິ. ແມ່ນ. ນານີ້ກວ້າງຈັກເຮັກຕາ? 2 ເຮັກຕາ. 2 ເຮັກຕາ. ໂດຍ. ມີປາຍມັນບໍ່? ມີ 2 ເຮັກຕາປາຍອີ່ຫຍັງປະມານນີ້ບໍ່? ບໍ່ຈື່ ຖ້ວນເລີຍບໍ່? ບໍ່ຈື່ ແຕ່ມັນກໍຢູ່ໃນໃບ ຕາດິນ ຂອບທອງຂ້າງໃນ. ແມ່ນ. ໃບຕາດິນຂອບທອງຂ້າງໃນ. ແມ່ນ. ອອກຊື່ເຈົ້າ? ຊື່ຂ້ອຍຜູ້ດຽວເລີຍ. ອອກຊື່ເຈົ້າຜູ້ດຽວເລີຍ. ບໍ່ມີໃຜປົນ. ເນື້ອທີ່ນານີ້ແມ່ນ 2 ເຮັກຕາເນາະ. 2 ເຮັກຕາ. ບາງທີອາດຊິມີປາຍ ເພາະວ່າບໍ່ໄດ້ເບິ່ງ. ມີປາຍອີກ. ບໍ່ມີດອກນາຖ້ວນເນາະ. ປາຍກໍຊິຕື່ມເລີຍເດ້. ແມ່ນແຫຼະ ປາຍມັນຍັງຊື້ໃໝ່ນີ້. ປະມານ ຊື້ຕື່ມອີກກໍມີນານີ້. ແມ່ນນີ້ ຊື້ຕື່ມ. ຄືຢາກຂາຍນີ້ ຢາກຂາຍຍົກເບິດເລີຍ. ອັນພູດນີ້ນະ ຄັນມີຜູ້ຊື້ກໍຍົກເບິດເລີຍແຫຼະ ຄັນເພິ່ນບໍ່ມີຜູ້ຊື້ກໍປີຊິມາວ່າຊິແບ່ງເປັນຕອນ. ໂອ້ ວ່າຊິເຮັດດິນຈັດສັນຂາຍ. ແມ່ນ. ສົມມຸດວ່າ ຄັນມີເງິນກໍຊິປຸກອີກໄດ້ຫຼັງໜຶ່ງ. ແຄມທາງ ແຄມທາງເລີຍ. ອອນຊອນດິນເນາະ ມັນແຄມທາງ. ແຄມທາງ ລົດກາຍບໍ່ໄດ້ຂາດ. ແຄມທາງເຂົ້າບ້ານເຂົ້າເມືອງ. ເຫັນບໍ່ລົດເຂົາກາຍກີ້ນີ້? ເຫັນແລ້ວ ບຸນບັນ ບຸນບັນ ທ່ຽວແຕ່ລົດກາຍ. ຈັກໜ້ອຍຄ່ຳໆແຮງຫຼາຍ. ແດດອ່ອນແຮງຫຼາຍ. ເຮືອນກໍງາມ ຕໍ່ທາງເລກ 10 ນາກໍງາມ ຕິດທາງອີກ. ຄົນດຽວບໍ່ງາມບໍ່? ເຮືອນກໍງາມ ຄົນກໍງາມ ນາກໍງາມ ຊັບສົມບັດຫຼາຍອີ່ຫຼີອີ່ຫຼໍອັນນີ້. ກໍພໍໄດ້ໃຊ້ຢູ່ ເອົາມັນນະ. ຢາກຂາຍນີ້ລາຄາເທົ່າໃດ? ບໍ່ບອກ. ເອົ້າ ມີແຕ່ຄັນ FC ທ່ານໃດສົນໃຈແລ້ວທັກມາຫຼັງໄມເນາະ. ທັກມາຫຼັງໄມ ເພາະວ່າເຮົາກໍ ຄັນເວົ້າໄປຫຼາຍເພິ່ນກໍວ່າຫຼາຍໂພດເດ້. ເບີໂທຕົວເອງກໍມີຢູ່ແລ້ວຫວາ? ມີຈື່ຢູ່ເນາະ. ເອົານຳເພິ່ນເດີ ເອົານຳແມ່ສົມຫວັງເດີ. ເບີໂທ ເບີໂທນີ້ແມ່ນທ່ານໃດສົນໃຈແລ້ວທັກມາຄຸຍຫຼັງໄມເນາະ. ແມ່ນ. ມີຫຍັງໃຫ້ຜ່ານແມ່ສົມຫວັງເດີ ເພິ່ນເປັນຄົນມາຖ່າຍ. ກໍຄິດຄະນິງໃນໃຈກໍເລີຍຢາກເຮັດໃຫ້ເພິ່ນ ແຕ່ບໍ່ມີທຶນເນາະ. ບໍ່ມີ. ບໍ່ມີທຶນ ເງິນມັນເຮັດຫຍັງບໍ່ໄດ້ ອີ່ຫຍັງມັນກໍແພງຄຸມື້ນີ້ນະ. ແມ່ນ ກໍເລີຍຢາກເຮັດອີກ ແລ້ວກໍໄວ້ຊື້ໄວ້ໃຊ້ໄວ້ສອຍນີ້ແຫຼະເນາະ. ໄວ້ໃຊ້ໃນຄອບຄົວ. ອີກຢ່າງນາເຮົາກໍມີສອງບ່ອນຢູ່ເນາະ. ສອງບ່ອນບໍ່ມີຜູ້ເຮັດ. ແຕ່ຈົ່ງໄວ້ນີ້ກໍບໍ່ໄດ້ມາເຮັດແມ່ນບໍ່ນາ ໃຫ້ຄົນເຮັດ. ຄົນເຮັດ. ເອົານຳເພິ່ນປີໜຶ່ງຈັກສອບ? ເພິ່ນໃຫ້ຫ້າສອບ. ຫ້າສອບ. ແຕ່ປີນີ້ຈັກຊິໄດ້ຈັກສອບ. ບໍ່ຢາກງາມປານໃດເນາະ ຊາເບິ່ງນີ້ເນາະ. ເຂົ້າເພິ່ນຫວ່ານ. ເຂົ້ານາຫວ່ານນະ ກໍຄືຊິບໍ່ໃສ່ປຸຍປານໃດ ເຫຼືອງໄປເລີຍ. ໃສ່ປຸຍ ຂອງເຮົາເພິ່ນງາມເນາະ ແທ້ຢູ່ເພິ່ນເຮັດງາມ. ງາມ. ພາເລາະເບິ່ງໄດ້ບໍ່? ພໍຈັກເລັກຈັກນ້ອຍ ພໍໄດ້ໃຫ້ FC ເບິ່ງ. ໂອ້ ເລາະແລ້ວ ບາດແລ້ວພຸ້ນແຫຼະ. ເວົ້າເລື່ອງຄລິບກ່ອນບາດ FC ຖາມວ່າຄ່າດອງແພງບໍ່ວະ? ໂອ້ ເຮົາບໍ່ຮູ້ເດີ ຄ່າດອງນີ້ເຮົາຕ້ອງຖາມພໍ່ເຮົາກ່ອນ. ພໍ່ຍັງບໍ່? ຍັງ. ແມ່ເດ້ຊະ? ແມ່ເພິ່ນໄປປະແລ້ວ. ໂອ້ ພໍ່ຍັງຢູ່ ຍັງສຸຂະພາບແຂງແຮງຕອນນີ້. ແຂງແຮງ. ຢາກໄປຢາມພໍ່ຢູ່ດຽວນີ້. ເອົ້າ ພໍ່ຢູ່ໃສ? ເມືອງຊົນ. ເອີ ພໍ່ຢູ່ເມືອງຊົນ. ແມ່ນ. ເຈົ້າມາເອົາຜົວຢູ່ພີ້? ພໍ່ເຮົາກໍກີ້ຢູ່ນຳກັນນີ້ແຫຼະ ແລ້ວເພິ່ນໄປເອົາເມຍຢູ່ເມືອງຊົນ. ພໍ່ໄປເອົາເມຍ. ແມ່ເຂົາເສຍແລ້ວເພິ່ນໄປເອົາເມຍຢູ່ເມືອງຊົນ. ຢາກໄປຢາມພໍ່. ຢາກໄປຢາມພໍ່ຢູ່ເນາະ. ຄິດຮອດ ໄປປີລະເທື່ອ. ເອີ ຄ່າດອງນະສຸດແລ້ວແຕ່ເພິ່ນເນາະ. ພໍ່ເຮົາ ບາງເທື່ອເພິ່ນກໍວ່າງ່າຍ ເພິ່ນກໍບໍ່ເວົ້າປານນັ້ນດອກ ໜັກໜານະ. ເອີ ຄືໃນມີຜູ້ຮັກເພິ່ນເດ້. ກໍໃນມີຜູ້ມັກຫານທານໃຫ້ນະເນາະ. ມີຜູ້ເບິ່ງແຍງລູກລາວ. ພໍ່ເຮົາກໍເປັນຄົນສະບາຍຄືເຮົາ. ກໍໃນເບິ່ງແຍງກັນກຸ້ມວ່າແຫຼະເນາະ ລາວກໍຊິວ່າແຫຼະ. ເພິ່ນກໍເຖົ້າແລ້ວ. ລາວບໍ່ເອົາຫຼາຍດອກ ລາວຊື້ບໍ່ເປັນປານໃດລະ. ກໍໄດ້ມີຜູ້ເບິ່ງລູກລາວ ລາວກໍດີໃຈແລ້ວ. ພໍລູກບໍ່ເຫງົາເນາະ. ແມ່ນ. ເອີ ອັນນີ້ຢູ່ງົດໆເງດໆ ຕົດໂປດເຕັດເປດຢູ່ຜູ້ດຽວ. ມ່ວນບໍ່ມື້ໃດຊິຂ້ອຍມາຫຼິ້ນນຳ? ມ່ວນ. ຮະ? ມີກຳລັງໃຈເພີ່ມຂຶ້ນ. ຄັນມາແລ້ວ ເອີ ຄັນມາແລ້ວກໍພໍໄດ້ຍິ້ມໄດ້ຫົວເນາະ. ພໍໄດ້ຍິ້ມນຳເພິ່ນ. ເອີ ກໍມ່ວນດີໃຈ. ຊຸມຂ້ອຍກໍພື້ນດີໃຈເວລາມາຫາເຈົ້າກໍມ່ວນຢູ່ ຄືຄົນລຶ້ງກັນແຕ່ເຫິງ ຄືວ່າ ມັນມີຫຍັງເນາະ. ຈັກ ສົງໄສຢູ່ເນາະ. ນີ້ຄືພີ່ຄືນ້ອງກັນນະ ຄືວ່າແບບຄຸຍແບບກັນເອງ ແບບຄືລຶ້ງກັນຕັ້ງແຕ່ດົນໆນະນະ. ຕະກີ້ຊຸມເຮົາຄືບໍ່ລຶ້ງກັນ ປະໄວ້ດົນແທ້ຊະ ປະໄວ້ດົນແທ້. ຄັນແມ່ນລຶ້ງກັນຕະກີ້ ຈັ່ງວ່າມີເນື້ອຄູ່ນຳເພິ່ນແລ້ວເນາະ. ເອີນາ ແຕ່ນີ້ກໍຍັງບໍ່ມີເນາະ ເວົ້າໄປຊື່ດອກ. ເອີ ບໍ່ມີໃຜໂທ ມັນເປັນນຳໂທລະສັບນີ້ນະ ບໍ່ມີສັນຍານເລີຍ. FC ວ່າທັກເຂົ້າມາຄືຍາກແທ້ ໂທລະສັບເຈົ້າ ບໍ່ແມ່ນເອົາເຟສບຸກໃຫ້ປອມບໍ່ ເພິ່ນວ່າ. ເຟສແທ້ເນາະ. ເຟສແທ້ ແຕ່ມັນ ມັນເປັນນຳໂທລະສັບ ໄປໃຫ້ຮ້ານເຂົາເບິ່ງ ເຂົາກໍວ່າເຮັດບໍ່ໄດ້. ເອີ ຫາກຊື້ແຕ່ດົນແລ້ວບໍ່ໂທລະສັບ? ໂອ້ຍ 5 ປີແລ້ວ ໂບລານແລ້ວ ໂທລະສັບກໍໂບລານເລີຍ. ເອີ ໂບລານຄືພະເຈົ້າ. ອີກຢ່າງຄືບ່ອນເຮືອນເຈົ້ານະ ມັນເປັນຫຍັງໂທຄືບໍ່ຢາກຕິດອະ? ບໍ່ມີສັນຍານ. ເອີ ຂີດດຽວລາງເທື່ອກະ ຢູ່ນີ້ບໍ່ມີສັນຍານອີກ. ຄົ້ນຫາກໍບໍ່ຂຶ້ນເມື່ອກີ້ ມັນເປັນນຳໂທລະສັບ ມັນບໍ່ດຶງສັນຍານ. ເມື່ອກີ້ນີ້ວ່າຊິແອັດເຟສອັນໃຫ້ເພິ່ນນັ້ນ ກໍບໍ່ໄດ້ ບໍ່ໄດ້. ໄປບອກເພິ່ນ. ໂອ້ຍ ຊິບໍ່ພໍ້ຊາຍໜຶ່ງຊາຍແດນກໍຍ້ອນໂທລະສັບນີ້ແຫຼະເນາະ. ແມ່ນ ເປັນນຳ ຄົ້ນຫາກໍບໍ່ຂຶ້ນ ຕິວໆຢູ່ທຸກຄົນ. ໂທລະສັບເພິ່ນນະ ຖາມວ່າຊື້ໄດ້ແຕ່ດົນປານໃດ 5 ປີແລ້ວ. 5 ປີແລ້ວ. ຄັນໂທທາງເບີນີ້ໄດ້ຢູ່ເນາະ. ໄດ້ ໂທທາງເບີ ໄດ້ ຊິບໍ່ສະດວກທາງເພິ່ນບາດນີ້ເນາະ ມັນຕ້ອງໃສ່ລະຫັດປະເທດ ອີກຢ່າງກໍມັນເປືອງເງິນອີກ ອັນໂທທາງເບີນະ ໃຊ້ເງິນຫຼາຍເດ້ ນາທີເທົ່ານັ້ນເທົ່ານັ້ນ. ຟັງແດ່ເພິ່ນບອກ FC ຟັງເອົາໄວ້ເດີ ຖ້າເພິ່ນໄດ້ຂາຍດິນຊະກ່ອນ ເພິ່ນຈັ່ງຊິຊື້ໂທລະສັບບັງໂພນໜ່ວຍໃໝ່ວ່າ. ບໍ່ ໃຊ້ບໍ່ເປັນ ໃຊ້ບໍ່ເປັນອີກເນາະ ຕົວນະ ທັນສະໄໝຫຼາຍກໍໃຊ້ບໍ່ເປັນເນາະ. ບັງໂພນນີ້ໃຊ້ບໍ່ເປັນເດີ ໂບລານຍັງວ່າ. ອັນນີ້ກໍຖືວ່າໃຊ້ໄດ້ກໍດີໃຈແລ້ວ ແຕ່ວ່າໃຜຊິຂໍເປັນໝູ່ນີ້ກໍຮັບບໍ່ໄດ້ ມັນບໍ່ເຫັນຫຍັງເລີຍນະ. ຄືວ່າໜ້າກໍບໍ່ໄດ້ແຕກປານໃດ. ແຕກແລ້ວນີ້. ແຕກຢູ່ບໍ່? ແຕກໄປແລ້ວ. ເອີ ມັນເປັນແຕ່ຊື້ພຸ້ນນະ ເຮົາກໍບໍ່ເປັນຫຼິ້ນ. ຊື້ໂທລະສັບມືສອງບໍ່? ບໍ່ ໃໝ່ໆນີ້ແຫຼະ ແຕ່ວ່າລ່າສຸດອີສັງເພິ່ນເວົ້າຫັ້ນນະ. ລ່າສະໄໝປະມານນີ້ບໍ່? ແມ່ນ ຈົນເຂົາບໍ່ຊື້ແລ້ວນະ ເຮົາຊື້. ເອີ ໂທລະສັບເພິ່ນຂາຍບໍ່ອອກໃນຮ້ານ. ແມ່ນ. ເອີ ເຈົ້າໄປແລ້ວເພິ່ນຂາຍຖືກໃຫ້ ເຈົ້າລະຊື້ເລີຍ. ລ້ານສາມ. ເອີ ລ້ານສາມກໍເປັນເງິນ 1,300,000 ກີບ. ກໍເປັນເງິນບາດຢູ່ ມັນໄດ້ຫຼືບໍ່ໄດ້ເນາະ ກໍເລີຍວ່າ ເອີ ໂທລະສັບແລ້ວກໍເອົາແລ້ວເນາະ ຜູ້ເຂົາຂາຍເຂົາກໍວ່າ ເອີ ໃຊ້ໄດ້. ໂດຍ. ເຮົາກໍບໍ່ຮູ້ວ່າຫຼິ້ນເຟສຫຼິ້ນລາຍຫຼິ້ນແບບໃດ. ເອີ ເຂົາກໍໂທລອງເບິ່ງ ເອີ ໂທໄດ້ກໍເອົາຊັ້ນນະ ໃຜຊິຮູ້ເນາະ. ບາງອັນກໍຄົ້ນເຫັນເນາະ ບາງອັນກໍບໍ່ຢາກຂຶ້ນ. ບໍ່ເຫັນ. ຈັກຊິຕິໂທລະສັບ ຈັກຊິຕິສັນຍານ ຊົມເຜົ່າກັນເບິດເລີຍເນາະ. ສັນຍານນະ ລຸ້ນນີ້ ຂອງໃຜກໍຄືບໍ່ເປັນ ມາເປັນແຕ່ຂອງຂ້ອຍ ເປັນຕາອີ່ຕົນຕົວເອງຢູ່ຫຍັງວະ. ກໍຢ່າໄປແຫຼະ ຄົນເຮົານີ້ແຫຼະເນາະ. ແລ້ວແຕ່ວາດສະໜາເນາະ. ແລ້ວແຕ່ວາດສະໜາອີກແລ້ວ. ຜູ້ໃດເຂົ້າມາໄດ້ກໍລົມ ຜູ້ໃດເຂົ້າມາບໍ່ໄດ້ກໍພິເຂົ້າຢູ່ຫັ້ນແຫຼະ. ແລ້ວບໍ່ເລາະເບິ່ງນາເຮົາຈັກເລັກຈັກນ້ອຍບໍ່? ເອົ້າ ຫຶ? ໝົດເວລາແລ້ວບໍ່? ຍັງບໍ່ໄດ້ເບິດແຫຼະ. ມາຊິຕໍ່ອີກ. ອ້າວ ຕໍ່ໄດ້ໄໝ? ເວົ້າຫຍັງ? ມີຫຍັງຢາກຝາກ? ບໍ່ມີຫຍັງຢາກເວົ້າແລ້ວເນາະ. ບໍ່ແມ່ນວ່າບໍ່ຢາກຮັບເດີ ເຟສຫັ້ນ. ມັນບໍ່ເຫັນ ໃຫ້ເຮັດແນວໃດ? ອ້າວ ບອກໄປໄດ້ເລີຍ. ກໍສຸດແຕ່ຢາກຮັບເນາະ ແຕ່ເຮົາກໍບໍ່ເປັນແດ່ນະ ອີ່ສັງກໍບໍ່ເປັນ. ອັນ ຕັ້ງລາຍເດ? ຕັ້ງລາຍກໍຄືເຈົ້າເຫັນຫັ້ນແຫຼະ ມືດຕຶບ ຕັ້ງບໍ່ໄດ້ ເປັນໂທລະສັບເນາະ ເປັນໂທລະສັບ. ຈັກຊິວ່າແນວໃດ ຊື່ຍີ່ຫໍ້ໃດບັດນີ້? ບາງໂພນນະບໍ່ເປັນແຮງໄກ ພາເພິ່ນໄປຕັ້ງກໍຕັ້ງບໍ່ໄດ້ຕິ ອັນລາຍຕິ. ໄປສອງເທື່ອເຂົາກໍວ່າເຮັດບໍ່ໄດ້ ມີແຕ່ວ່າຊື້ໜ່ວຍໃໝ່. ຄັນແມ່ນເວົ້າແບບນັ້ນນະ ມັນເປັນນຳລຸ້ນໂທລະສັບເນາະ. ຄັນວ່າຊື້ ມັນກໍຊຸດນຳຮ້ານນັ້ນແຫຼະ. ຊື້ໜ່ວຍໃໝ່ເດີລາວ ໄປສອງເທື່ອ ເຂົາກໍຈົນບໍ່ເອົາເງິນຈັກກີບ ໃສ່ຕັ້ງບໍ່ໄດ້ເຂົາ. ໂດຍ ຊິຊື້ໜ່ວຍໃໝ່ຊະ ເຂົາວ່າ ເອີ ຊື້ກໍພຸ້ນແຫຼະ ຖືກ ຊື້ເລກກໍບໍ່ຖືກ. ມັກຊື້ເລກຢູ່ບໍ່? ໂອ້ຍ ບໍ່ໄດ້ຊື້ຈັກກີບຄືນນີ້. ແຕ່ເກົ່າຊື້ບໍ່? ຊື້ຢູ່. ເຄີຍຖືກຢູ່ບໍ່? 10 20 ພັນ ກໍເຄີຍຖືກຢູ່ ຄະແນນວ່າອັນ ບັດດວງເພິ່ນມີ ບັດດວງເພິ່ນບໍ່ມີ ກໍສະປອນລົງປອງຫັ້ນຕິ. ສ່ວນຫຼາຍນີ້ຝັນບໍ່ ອັນຈັ່ງຊື້ຖືກຫັ້ນນະ ຫຼືວ່າບັນຫາ ເຫັນໃນໂທລະສັບ. ເອີ ເຫັນເພິ່ນໂພສລົງໃນໂທລະສັບນະ. ເຫັນເພິ່ນໂພສລົງ ບາງເທື່ອກໍຖືກ ບາງເທື່ອກໍບໍ່ຖືກ ກໍບໍ່ໄດ້ສູ້ຊື້ນະ ມື້ຄືນນີ້ກໍຍາກແດ່ ກໍເລີຍບໍ່ໄດ້ຊື້ ເວົ້າໄປຊື່ໆຫັ້ນແຫຼະ. ມັກຊື້ເລກ ມັກຢູ່ຫັ້ນແຫຼະ ແຕ່ບາງມື້ກໍບໍ່ໄດ້ຊື້. ມີ FC ບາງທ່ານກໍວ່າ ຄິດດັງອາຍເດ້ ເຫັນເຮືອນເພິ່ນງາມວ່າ. ບໍ່ ບໍ່ກ້າຈີບເດ້ວ່າ. ອາຍໄປສັງ ເພິ່ນຊິມັກເຮົາຢູ່ບໍ່ວ່າໄດ໋. ບໍ່ ເຮົາບໍ່ເຫັນເຟສເພິ່ນໃດ ໃຫ້ເພິ່ນມາຈີບໄດ້ບໍ່? ກໍຊິເປັນຫຍັງ ລົມກັນໄປເສີຍ. ຮັ່ງຫຼືມີ ຫຼືວ່າທຸກຫຼືຮັ່ງ ກໍຄົນຄືກັນເນາະ. ແມ່ນ ແມ່ນເພິ່ນຊິມາຄຸບເຮົາໂລດ ກົບແມ່ນຂຽດເນາະ ກໍລົມໄປເລີຍເນາະ. ສະເປັກເຈົ້າແທ້ໆນັ້ນແບບໃດ? ກໍບໍ່ຮູ້ເດ້. ສູງໃຫຍ່ ຕຸ້ຍຂາວບໍ່ ແບບໃດ ກໍລອງເວົ້າເບິ່ງດູ. ຄະແນນເຂົາຮັກເຮົາ ແລ້ວກໍເບິ່ງແຍງເຮົາໄດ້ພໍ ບໍ່ໃຫ້ເປັນພາລະຂອງລູກຊັ້ນນະ. ເອີ ແບບນັ້ນ. ແມ່ນ ຄັນເອົາມາເປັນພາລະ ລູກເຂົາກໍຮ້າຍເຮົາເດ້ສະບາຍ. ເຮົາຊິມີຄວາມສຸກບໍ່ລະ? ບໍ່ມີແຫຼະ. ນີ້ ມີແຕ່ເຂົາຊິເວົ້າແຫຼະເນາະ. ສະຫຼຸບກໍຄືຢາກໄດ້ຄົນແບບໃດກໍໄດ້ເນາະ. ແບບໃດກໍໄດ້ ແຕ່ວ່າເບິ່ງແຍງເຮົາກຸ້ມ. ເບິ່ງແຍງເຮົາກຸ້ມ ແລ້ວກໍບໍ່ເປັນພາລະ. ຊານວັນແປດນະມີ ແຕ່ວ່າເລື່ອງອື່ນນັ້ນນະເນາະ. ພໍຢູ່ພໍກິນຢູ່ນະ ມາເປັນພາລະໃຫ້ແມ່ເຂົາກໍທຸກນຳເຮົາອີກໄດ໋. ແມ່ນນະ. ເວົ້າບໍ່ໝົດຊະ ມັນບັ້ນປາຍຊີວິດຂອງເຮົາແລ້ວເນາະ. ຄັນວ່າຕອນເຂົ້າມາຫາເຮົານີ້ແຂງແຮງດີ ຢູ່ກັນໄປກັນມາແລ້ວກໍ ເຈັບໂຊ ເຈັບໂຊເປັນພະຍາດ ກໍຊິຕິເຮົາອີກ ລູກອີກ ເຮົາອີກເປັນພາລະ. ໂອ້ຍ ຍອມລະ. ກໍຄືຢາກໄດ້ແຂງແຮງແດ່ເນາະ. ກັບມາກໍບໍ່ໃຫ້ມີພາລະຕໍ່ກັນຊະ. ສົມມຸດວ່າມາລູກເພິ່ນລູກເຮົາອີກ ໂອ້ຍ ບໍ່ ຫາກຄົນລຸ້ນນີ້ນີ້ບໍ່ມີລູກຕິດດອກເນາະ. ລູກເພິ່ນຊິເປັນຄອບເປັນຄົວເບິດແລ້ວແຫຼະ ໃຫຍ່ປານນີ້. ມັນຫາກມີຫັ້ນນະ. ເວົ້າເພື່ອເມຍເນາະ. ເວົ້າເພື່ອເມຍ. ສິ່ງທີ່ເຮົາບໍ່ເຫັນຫັ້ນນະ ເຮົາກໍຈະບໍ່ຢາກປາດຖະໜາເຫັນ. ບາງເທື່ອມາ ລູກຂ້ອຍຢູ່ຫັ້ນຢູ່ນີ້ ຍອມເດີ. ຍອມໄວ້ຖ້າແລ້ວແມ່ນ ຍອມແລ້ວນະ. ເຮົາມັກແບບສະບາຍໆຫັ້ນນະ ຄືເວົ້າຜ່ານມາຫັ້ນນະເນາະ ເຮົາກໍຍັງຈຳໄດ້ຢູ່. ເຮັດໄດ້ຊະ ຄັນເພິ່ນມີລູກໄປເພິ່ນມັກໄດ້ຊະ. ຫ້ວຍ ກໍບໍ່ໃຫ້ມີພາລະວ່າມາ ມີພາລະໃຫ້ເຮົາຮັບຜິດຊອບ ເຮົາຍອມເດ້. ໂດຍ ຢາກໄດ້ຜູ້ນຳນະເນາະ. ແມ່ນ ຜູ້ນຳຄອບຄົວ ໄປຫັ້ນກໍລູກ ໄປນີ້ກໍລູກ ພໍ່ຂ້ອຍເພິ່ນວ່າ. ເຄີຍແລ້ວບໍ່? ເຄີຍແບບມີໂມເມັນແບບນີ້ແລ້ວບໍ່? ເຄີຍເຫັນຄອບຄົວອື່ນ. ອໍ ໃກ້ໆຄຽງໆຫັ້ນແຫຼະ. ຂະໜາດແຕ່ວ່າແບບເຫັນ ແຕ່ນັ້ນແຫຼະ ຜົວເຮົາຈຶ່ງບັງແມ່ນບໍ່ ຈຶ່ງບໍ່ໄດ້ເຫັນໃຜບາດ. ເອີ ກໍປົກປ້ອງເຮົາອີ່ຫຼີເດ້. ຄັນວ່າ ເອີ ເຮົາຍອມຮັບວ່າຄົນທີ່ຢູ່ເມືອງນອກເມືອງນາ ແມ່ນອີ່ຫຼີໃດ ເຂົາຮັບໄດ້ຢູ່ ຂອງເມຍນະ ເບື້ອງເຂົາລະບໍ່ໄດ້ມີແມ່ນບໍ່ ພາລະ ບໍ່ມີ ຢູ່ເມືອງລາວນີ້ບະ ເຮົາເຫັນ 100 ຄົນນີ້ກໍບໍ່ໄດ້ປອດເດ້ ຕ້ອງແມ່ນລູກເຈົ້າລູກຂ້ອຍ ໂດຍ ນັ້ນແຫຼະ ຜົວເຮົາຈຶ່ງປົກປ້ອງແມ່ນ ບໍ່ໄດ້ເຫັນເລີຍ ເຮົາຄິດໄດ໋ ແມ່ນບໍ່? ເຮົາຄິດເບິ່ງ ໂດຍ ຄັນຊັ້ນມັນກໍມີຢູ່ເນາະ ເອີ ຜູ້ນີ້ບໍ່ເປັນຕາເດີ ແລ້ວລາວກໍຄິດຊິແມ່ນເພິ່ນເຄຍອອກ ເພິ່ນເລືອກໃຫ້ນະເນາະ ແມ່ນ ເພິ່ນເລືອກໃຫ້ ເປັນຄວາມເຊື່ອແບບສ່ວນບຸກຄົນນະທຸກຄົນ ເຊື່ອສ່ວນບຸກຄົນ ແມ່ນ ທີ່ເພິ່ນວ່າ ເອີ ເຫັນຄອມເມັນໜຶ່ງເນາະ ໃນຂອງເຟສຂອງໃຜແຫຼະ ຂອງເຈົ້າບໍ່ ຫຼືຂອງເພິ່ນຜູ້ນັ້ນ ລອງເວົ້າ ຂຽນວ່າແນວໃດ ລອງເວົ້າເບິ່ງດູ ບໍ່ຈື່ນະ ບໍ່ຈື່ ໂທລະສັບ ເອົາຂຶ້ນມາອ່ານເບິ່ງດູຫະ ອ່ານໃຫ້ FC ຟັງ ອ່ານໃຫ້ FC ຟັງ ໂອ້ຍ ບໍ່ກ້າ ອ່ານໂລດ ບໍ່ເປັນຫຍັງ ບໍ່ເຫັນຫຸງ ບໍ່ເຫັນຫຸງ ບໍ່ໄດ້ໃສ່ ລອງເວົ້າຄ່າວໆເບິ່ງ ເພິ່ນວ່າແນວໃດ ເພິ່ນເວົ້າວ່າ ແມ່ນເພິ່ນຢາກໄດ້ກອງກະຖິນບໍ່ຊັ້ນນະ ເພິ່ນເວົ້າຜົວເກົ່າເຈົ້ານະ ແມ່ນ ຖ້າເມືອກໍເດີ ເພິ່ນວ່າ ຄືວ່າຈັ່ງຊີ້ແຫຼະ ເຮົາກໍບໍ່ຈື່ເນາະ ເປັນໜຸ່ມຈາກຕ່າງປະເທດບໍ່? ແມ່ນບໍ່? ກໍບໍ່ຮູ້ວ່າຢູ່ຕ່າງປະເທດ ຫຼືຢູ່ລາວ ຢູ່ໄທ ໂດຍ ຫາກແຕ່ເພິ່ນວ່າ ລໍອ້າຍເດີ ເພິ່ນວ່າຊັ້ນນະ ກໍຊິຕົວະຫຼືຊິຫຼອກກໍສຸດແລ້ວ ເຮົາກໍບໍ່ໄດ້ຈິງໃຈ ແຕ່ເຫັນໃນຄອມເມັນຊື່ໆ ສະແດງວ່າເວລາຄົນຄອມເມັນນີ້ເຈົ້າເຫັນໝົດເນາະ ເຫັນໝົດ ແຕ່ບໍ່ໄດ້ຕອບເນາະ ໂອ້ FC ຊິເວົ້າໃຫ້ໄດ້ກໍເວົ້າເລີຍເນາະ ເລື່ອງຂອງເພິ່ນເວົ້າ ແຕ່ເຮົາກໍອ່ານໄປຊື່ໆ ຢູ່ຕ່າງປະເທດບໍ່ ຫຼືຢູ່ໄທກໍບໍ່ຮູ້ເດ້ເພິ່ນ ແຕ່ມີຄອມເມັນນີ້ສະດຸດຕານະເນາະ ສະດຸດໃຈ ສະດຸດໃຈເລີຍ ສະດຸດໃຈ ເພິ່ນບອກວ່າ ລໍອ້າຍເດີ ອ້າຍເມືອແລ້ວຊິພາເຮັດກອງກະຖິນ ເພິ່ນວ່າປະມານນີ້ບໍ? ກໍບໍ່ຈື່ ເຫັນໃນໂທລະສັບຊື່ໆ ຄືວ່າ ເບິ່ງຂ້ອຍຊິອ່ານ ເບິ່ງຂ້ອຍອ່ານເບິ່ງ ເພິ່ນ ເອົາໄປກ່ອນ ເຈົ້າເຫັນຫຸງອ່ານບໍ່ລະ? ເຫັນຫຸງ ບໍ່ເຫັນ ມືດຕຶບໄປ ໂອ້ ນີ້ ຈັກແມ່ນໃຜ ເວລາເພິ່ນເຫັນຄອມເມັນທີ່ມັນ ຕາມໃຈ ຊິວ່າຕາມໃຈ ເພິ່ນກໍແຄປໄວ້ເນາະທຸກຄົນ ຊິຕົວະຫຼືຊິຫຼອກກໍສຸດແລ້ວເນາະ ສະແດງວ່າ FC ຄົນໃດນີ້ມີຄວາມໃນໃຈຢາກເວົ້າກັບເພິ່ນ ສາມາດຄອມເມັນໄດ້ທຸກຄົນເອີຍ ເພາະວ່າເພິ່ນນີ້ເຂົ້າໄປອ່ານເກືອບວ່າທຸກໆຄອມເມັນ ຈັກ ເວົ້າອີ່ຫຼີ ແຕ່ວ່າອີ່ຫຼີເຮົາກໍບໍ່ຮູ້ເນາະ ເພິ່ນຂຽນວ່າ ລໍຖ້າເຮົາເດີ ເຮົາຊິໄປເອົາດອກ ບໍ່ເຫັນເພິ່ນ ເພິ່ນຢາກໄດ້ກອງກະຖິນບໍ່? ບໍ່ແມ່ນເພິ່ນຢາກໄດ້ກອງກະຖິນບໍ່? ເນາະ ເປັນຫຍັງ ສົມມຸດ ແປວ່າເພິ່ນບໍ່ໄດ້ພາເຮັດ ເພິ່ນຊິມາແຫຼະ ເພິ່ນວ່າລໍຖ້າເຮົາເດີ ເຮົາຊິໄປຫາດອກ ຖ້າແມ່ນເພິ່ນພາເຮັດອີ່ຫຼີກໍຖືວ່າເປັນບຸນແລ້ວເນາະ ແມ່ນ ຖືວ່າເປັນບຸນຂອງ ຖືວ່າເປັນບຸນທັງຂອງຜົວໃໝ່ຜົວເກົ່ານີ້ແຫຼະ ແມ່ນ ໝູ່ໂທມາ ຮັບໂລດລະ ເຂົາຢາກມາຍຶດເຄື່ອງ ເອີ ໂດຍໆ ຮັບໂລດ ເອົາ ຮັບໂທດູ ມັນບໍ່ມີສັນຍານທາງລ່າງ ມັນບໍ່ມີສັນຍານໂທລະສັບ ອັນນີ້ບໍ່ໄດ້ຕົວະ ຖ່າຍແລ້ວຈັ່ງເມືອຊະໄປ ໄດ້ລະບໍ່? ເຂົາລຽວກັນເຮົາບໍ່? ບໍ່ ເພິ່ນກໍອາຍຄົນທຸກຄົນ ລົດກາຍທາງ ອາຍຄົນນະ ແຕ່ລະບ່ອນແຄມທາງເບິດສອງ ໂອ້ຍ ຄົນນີ້ເນາະ ມາຫຍິບເຄື່ອງເຂົາ ເອີ ຮັບເບິ່ງດູ ເຂົາມອງວາງແລ້ວມັນບໍ່ມີສັນຍານອີກຊ້ຳ ເອີ ບໍ່ແມ່ນເວົ້າເອົາເນາະ ຕັ້ງບໍ່ມີສັນຍານເນາະ ໂທມາທາງລາຍ ທາງອັນເຟສເນາະ ຮັບແລ້ວບັດວ່າຄຸຍບໍ່ໄດ້ນະທຸກຄົນເອີຍ ສັນຍານຂີດດຽວ ຮັບແລ້ວກໍຕັດໄປ ຕັ້ງບໍ່ມີ ຕັດລະ ສະຫຼຸບກໍຄືຄລິບນີ້ນີ້ມາຢາກບອກ FC ເນາະ ຕ່າງເຈົ້າ ຕ່າງຂາຍນາຂາຍເດີ່ນເນາະ ປະມານນີ້ ທີ່ແມ່ນຜູ້ໃດຊິມາເປັນເຈົ້າກໍບໍ່ຂາຍ ເນື້ອທີ່ນາຂອງເພິ່ນນີ້ແມ່ນ 2 ເຮັກຕາປາຍໆ ທຸກຄົນເອີຍ ສ່ວນລາຄານີ້ແມ່ນທັກມາສ່ວນຕົວໄດ້ເນາະ ຫາແມ່ສົມຫວັງເດີ ເອີ ໂດຍ ທັກມາຫາແມ່ສົມຫວັງກໍໄດ້ ຫາສາວບຸນປຽງກໍໄດ້ເນາະ ໂດຍ ໂດຍ ໃຫ້ລາຄາເທົ່າໃດກໍວ່າກັນເນາະ ໂດຍ ເພາະວ່າທາງເຈົ້ານີ້ກໍມີ ເປີເຊັນແມ່ສົມຫວັງກັບສາວປຽງ ເອົານຳຫຼັງ ຖ້າບໍ່ໄດ້ຂາຍ ໂອ້ຍ ກໍແນມເຈົ້າໄດ້ດອກ ເຈົ້າໄດ້ຂາຍຂ້ອຍກໍພື້ນນຳຢູ່ ຂ້ອຍ ຂ້ອຍກໍດີໃຈນຳ ເຮົາກໍຈະໄດ້ເຮັດບຸນນຳກັນເນາະ. ເພິ່ນກໍມີແນວຈຳເປັນຢາກເຮັດທຸກຄົນ ເນາະ ວ່າໄດ້ຂາຍ ເຮົາຊິເຮັດບຸນຫາເພິ່ນ. ນານີ້ເຈົ້າຊື້ກໍໄດ້ ຜົວເຈົ້າຍັງບໍ່ເນາະ? ຕົວນີ້ຫາມັນເປັນນາມູນເດ້. ນາມູນເຈົ້າບໍ່? ນາມູນຜູ້ພໍ່ປັນໃຫ້ກ່ອນ. ນາມູນເພິ່ນເອງທຸກຄົນເດ້ ພໍ່ເພິ່ນປັນໃຫ້. ບັດຊວນທົ່ງເຮົາໄປມື້ນັ້ນເດ້ຊະ ນາຊື້ກັບຜົວ ກັບຜົວນັ້ນ. ເຮັດວຽກໄດ້ອອກທະຫານ ອອກແຕ່ການ ພາສາລາວເຮົາແຫຼະ ສິນຊົມສ້າງພຸ້ນນະເນາະ. ອອກແຕ່ການແລ້ວກໍໄດ້ຊື້ນາຕົງນັ້ນ. ບັດເຮືອນເດ້ຊະ? ເຮືອນກັບຜົວ ເຮືອນກັບຜົວ. ເຮືອນກໍງາມ ງາມເນາະ ຄືເຮືອນເຈົ້າເຮືອນນາຍ. ເຮືອນກໍສະອາດ ສະອາດອີກ ສະອາດກວ່າຮອດເຮືອນ ໃກ້ໆຫັ້ນແຫຼະ. ຢູ່ຜູ້ດຽວກໍບໍ່ຊ່າງ ເຮືອນກໍສະອາດງາມຕາທຸກຄົນ ເຂົ້າໄປເຢັນໆ ເປັນຕານອນເວັນອີ່ຫຼີ. ຢ່າເວົ້າຫຼາຍ. ເດີ່ນທາງຫຼັງກໍບັກກວ້າງໆເນາະ. ຊື້ຕື່ມ ຊື້ຕື່ມບໍ່? ແຕ່ຕອນເພິ່ນໂຊ ກະຊາກະບໍ່ໄດ້ປຸກໃກ້ທາງ. ກະຊັ້ນກະແມ່ນຫົນໄປອີກເນາະ. ແມ່ນ ໜ້າບ້ານກະຍັງຊິກວ້າງອີກ. ຢ່າດອກ ບໍ່ເປັນຫຍັງ ມັນຢູ່ໃນຫັ້ນຢູ່. ກະໂອເຄຊະເນາະ. ມີຫຍັງຢາກຝາກຕື່ມອີກຢູ່ບໍ່? ດຽວມາຖາມມັນເອື້ອຍເພິ່ນນະ. ບໍ່ ຖາມນຳຂ້ອຍອີກບັດນີ້ ມັນລົດກາຍຫຼາຍເນາະ ມັນລົດງົງນຳລົດເຂົ້າກາຍກັນພໍດີເນາະ. ກໍບໍ່ມີຫຍັງຫຼາຍເນາະທຸກຄົນ ເພາະວ່າທາງເອື້ອຍເພິ່ນກໍເວົ້າໄປເບິດເລີຍເດ້. ມີແຕ່ປະມານນີ້ແຫຼະ ຄັນວ່າສົນໃຈຫຼືແນວໃດກໍທັກມາອິນບັອກສ່ວນໂຕເນາະ. ໂດຍ ໂດຍ ທັກຫາທາງຢູທູບເນາະ ຢູທູບເດີ. ຕັ້ງແຕ່ເປີດໃຈມານີ້ ມີຄົນສົ່ງຄຳຂໍມາຈັກຄົນຢູ່ບໍ່? ມັນເປັນນຳໂທລະສັບ ບໍ່ເຫັນຫຍັງເລີຍ. ກໍຄືເຂົ້າໄປເບິ່ງຢູ່ ເຂົ້າໄປເລື່ອນເບິ່ງຢູ່ເນາະ. ຈອບເບິ່ງຢູ່ໃນໂທລະສັບນະ ຈອບເບິ່ງຢູ່ ແຕ່ເພິ່ນເວົ້າວ່າຄືບໍ່ໄດ້ອີກນະ ມີແຕ່ວ່າບໍ່ໄດ້. ໂດຍ ເຂົາຂໍເຟສກໍບໍ່ໄດ້ ຫຼືວ່າຕົວະເຮົາບໍ່? ຕົວະກໍຕົວະແຫຼະ ເຮົາກໍບໍ່ໄດ້ເສຍຫາຍຫຍັງ. ເຮົາກໍບໍ່ໄດ້ເສຍຫາຍຫຍັງ ຕົວະກໍຕົວະແຫຼະເນາະ. ໄປຊະ ໂອເຄເນາະ ມີແຕ່ວ່າກັບແລ້ວບັດນີ້ ກໍຊິຖ່າຍແບບວ່າໃຫ້ເບິ່ງຄ່າວໆໄດ້ບໍ່ ດິນດອນຕອນນີ້? ໄດ້ ຊິເປັນຫຍັງ. ໂດຍ ໂດຍ ສິດຂອງຂ້ອຍເອງ. ບໍ່ໄດ້ມີໃຜມາສອນ ບໍ່ໄດ້ ຢ້ານວ່າ FC ເພິ່ນຢາກເບິ່ງເນາະວ່າດິນຢູ່ປະມານໃດ. ບໍ່ ຈັ່ງຊີ້ ບໍ່ໄດ້ຢ້ານໃຜນະ ຂອງຂ້ອຍຜູ້ດຽວ. ໂດຍ ໂດຍ ບໍ່ໄດ້ຜິດກົດຫຍັງ. ໄດ້ ໄດ້ ໂອເຄຊະ ໄປ ແມ່ສົມຫວັງ. ໂດຍ ໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ ໂດຍ ສະບາຍດີ ສະບາຍດີ ຂໍໃຫ້ໂຊກເດີ ສາທຸ ໂຊກດີ.